ທີ່ບໍ່ໄດ້ເຂົ້າມາຖ່າຍ ອາດຈະມີຫຼາຍເຫດຫຼາຍປັດໄຈນະ ພີ່ນ້ອງ. ຍາມທີ່ຫຼາຍຄົນເຄີຍມາຖ່າຍຕອນໜຶ່ງໄວ້ພີ່ນ້ອງ ຊ່ວງໜຶ່ງທີ່ຫຼາຍຄົນກໍມາຖ່າຍເພິ່ນນະ ໄວ້ພີ່ນ້ອງ. ຫຼັງຈາກນັ້ນກໍບໍ່ມີຢູທູບເບີມາຖ່າຍເພິ່ນເລີຍ. ບ່າວນົງກໍເຫັນບ່າວວຽງມາມື້ນັ້ນແຫຼະ ກໍເລີຍຢາກມາເບິ່ງເພິ່ນ ຢາກຖາມຫາເພິ່ນ ແຕ່ກະ ມື້ນີ້ຕອນຫົວຄ່ຳຫົວແລງ ພໍ່ແມ່ພີ່ນ້ອງ ມາຫານ້ອງຢຳເພິ່ນນະ ປະມານ 4 ໂມງແຫຼະ ພໍ່ແມ່ພີ່ນ້ອງ ມາຫານ້ອງຢຳເພິ່ນ ກໍບໍ່ຮູ້ວ່າເພິ່ນຊິຢູ່ເຮືອນບໍ່ນໍ ມື້ນີ້ນະ. ຈັ່ງໃດກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພາເລາະນະ ພໍ່ແມ່ພີ່ນ້ອງ. ສຳບາຍດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບ ແລະ ຮັກແພງເຊັ່ນເກົ່າເຊັ່ນເຄີຍ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ເບິດສູ່ຜູ້ສູ່ຄົນນະ. ມື້ນີ້ໄດ້ໂອກາດມາຫາເອື້ອຍນວນ ແລ້ວກໍເລີຍມາຫານ້ອງຢຳເພິ່ນ ແຕ່ບໍ່ຮູ້ວ່າເພິ່ນຊິຢູ່ບໍ່. ປົກກະຕິແລ້ວເພິ່ນກະບໍ່ຄ່ອຍຢູ່ເຮືອນ ເພິ່ນໄປຫາຢູ່ຫາກິນຫັ້ນນະ ໄປພີ່ນ້ອງ ໄປຫາຢູ່ຫາກິນ ລູກຢູ່ຜູ້ດຽວ ໂຕຜູ້ດຽວ ກໍເລີຍແບບຕ້ອງຫາຢູ່ຫາກິນຕະຫຼອດ. ເຂົ້າໃຈ ຕ້ອງເຂົ້າໃຈເພິ່ນຢູ່ນະ ເພາະວ່າເພິ່ນກະຜູ້ດຽວກະທຽມລີບ ພໍ່ແມ່ພີ່ນ້ອງ ເພິ່ງພາຜູ້ໃດກະບໍ່ໄດ້ນະ. ເອົ້າ ມານີ້ ນີ້ເນາະ ເຮືອນເພິ່ນ ພໍ່ແມ່ພີ່ນ້ອງ ເຮືອນເພິ່ນ ເຮືອນນ້ອງຢຳນະ. ຕອນນີ້ກໍຮູ້ສຶກວ່າເພິ່ນເອົາຫຼັງຄາອອກແລ້ວ ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງຄິດວ່າຈັ່ງໃດເນາະ? ເພິ່ນກະຖືວ່າເຮືອນຫຼັງນີ້ນ້ອຍຄັກອີ່ຫຼີນະ ພໍ່ແມ່ພີ່ນ້ອງ. ມາຫາເພິ່ນ ເພິ່ນກໍບໍ່ຢູ່ສ່ວນຫຼາຍ ຂະໜາດຄ່ຳແລ້ວເດ້ ພໍ່ແມ່ພີ່ນ້ອງນີ້ 4 ໂມງແລ້ວ 4 ໂມງເຢັນ 16 ນາລິກາ ນ້ອງຢຳເພິ່ນກໍບໍ່ຢູ່ ສ່ວນຫຼາຍກໍໄປຫາຢູ່ຫາກິນ ໄປກໍວ່າຈັ່ງຊັ້ນ. ບ່າວນົງກໍເລີຍມາແວະຫາເພິ່ນນະ ທາງເທິງກະບໍ່ຂຶ້ນໄປເທິງດອກ ຖືວ່າເປັນເຮືອນເພິ່ນເນາະ. ນີ້ແຫຼະ ພໍ່ແມ່ພີ່ນ້ອງ ຫຼາຍຄົນທີ່ບໍ່ໄດ້ເຂົ້າມາຖ່າຍ ອາດຈະມີຫຼາຍເຫດຫຼາຍປັດໄຈນະ ນ້ອງຢຳທີ່ຫຼາຍຄົນເຄີຍມາຖ່າຍຕອນໜຶ່ງ ພໍ່ແມ່ພີ່ນ້ອງ ຊ່ວງໜຶ່ງທີ່ຫຼາຍຄົນກໍມາຖ່າຍເພິ່ນນະ ພໍ່ແມ່ພີ່ນ້ອງ. ຫຼັງຈາກນັ້ນກໍບໍ່ມີຢູທູບເບີມາຖ່າຍເພິ່ນເລີຍ. ບ່າວນົງກໍເຫັນບ່າວວຽງມາມື້ນັ້ນແຫຼະ ກໍເລີຍຢາກມາເບິ່ງເພິ່ນ ຢາກຖາມຫາເພິ່ນ ແຕ່ກະອັນນີ້ບໍ່ເຫັນເພິ່ນ. ໂອ້ ຜ້າບັດນີ້ເພິ່ນກູ້ໄວ້ ພໍ່ແມ່ພີ່ນ້ອງ ເພິ່ນໜ້າຈະຮ້ອນເນາະ ລົມບໍ່ລ່ວງຫັ້ນນະ ເພິ່ນກໍເລີຍກູ້ຜ້າບັດໄວ້. ກໍເລີຍເສົາເຮືອນກໍເຊແລ້ວ ພໍ່ແມ່ພີ່ນ້ອງ ເບິ່ງຄັກໆ ເຊເລີຍເດ້ນະ ເບິ່ງເສົາມັນ ເສົາເຮືອນນີ້ເຊແລ້ວ ແຕ່ບໍ່ຮູ້ວ່າຊິລົ້ມເມື່ອໃດ. ກໍມີຫຼາຍຄົນໃຫ້ຄວາມສົນໃຈວ່າມາຖ່າຍເຮືອນໃຫ້ເພິ່ນແດ່ ມາເບິ່ງວິຖີການຢູ່ການນອນເພິ່ນແດ່ ເປັນຈັ່ງໃດ. ໂອ້ຍ ພໍ່ແມ່ພີ່ນ້ອງນະ ຕາດີຕົນເພິ່ນ. ອັນນີ້ຖືວ່ານ້ອງຢຳນີ້ກໍເປັນຈັ່ງໃດແຫຼະ ລູກຊາຍດຽວ ພໍ່ແມ່ຕາຍເບິດ ກຳພ້າກຳພອຍ ພໍ່ແມ່ພີ່ນ້ອງ ຊິວ່າຈັ່ງຊັ້ນນະ ຄືວ່າຈັ່ງຊັ້ນ. ອັນນີ້ເພິ່ນກໍຍັງອາໄສດິນເຂົາຢູ່ ພໍ່ແມ່ພີ່ນ້ອງ ບໍ່ໄດ້ອາໄສຜູ້ໃດ ຂໍຢູ່ນຳເພິ່ນ ດິນນີ້ກະບໍ່ຮູ້ວ່າເພິ່ນຊິໄລ່ອອກເມື່ອໃດ ກໍຍັງບໍ່ຮູ້ນະ ພໍ່ແມ່ພີ່ນ້ອງ. ທີ່ດິນຂອງຍາຍຕອນນັ້ນ ຜູ້ທີ່ຈະຂາຍດິນໃຫ້ເອື້ອຍນວນນັ້ນແຫຼະ ພໍ່ແມ່ພີ່ນ້ອງນະ ເພິ່ນກະໃຫ້ຢູ່ວ່າຊັ້ນເຖາະ ແຕ່ບໍ່ສາມາດປຸກເຮັດສວນເຮັດຫຍັງໄດ້ນະ ແຕ່ວ່າກະຍັງບໍ່ສາມາດປຸກເຮືອນເປັນຂອງເຈົ້າຂອງໄດ້ ເພາະວ່າຍັງເປັນດິນເພິ່ນນະ. ບ່າວນົງກະ ໂອ້ ດີຕົນເພິ່ນຢູ່. ສົມມຸດວ່າເປັນເຮົານີ້ເນາະ ພໍ່ແມ່ພີ່ນ້ອງ ເປັນເຮົາຢູ່ໃນສະພາບແບບນີ້ ຢູ່ຜູ້ດຽວ ໂອ້ຍ ຄືຊິຍາກແຫຼະ ບ່າວນົງວ່າ. ແຕ່ນ້ອງຢຳກະສູ້ຊີວິດຜູ້ດຽວ ສຸດອົກສຸດໃຈ ສູ້ເຕັມທີ່ແຫຼະ ພໍ່ແມ່ພີ່ນ້ອງ. ຕາສົງສານເພິ່ນໄດ໋ ພໍ່ແມ່ພີ່ນ້ອງ. ຖ້າຜູ້ໃດຢາກຮ່ວມ ຢາກ ມີຫຍັງມອບ ມີຫຍັງໃຫ້ເພິ່ນ ກໍສາມາດຕິດຕໍ່ຫາບ່າວນົງໄດ້ ພໍ່ແມ່ພີ່ນ້ອງນະ. ບ່າວນົງກໍຢາກເປັນສະພານບຸນໃຫ້ເພິ່ນ ແຕ່ກໍຊິໂທຖາມເອື້ອຍໆເພິ່ນເຂດນີ້ແຫຼະວ່າເພິ່ນຢູ່ບໍ່ ວ່າບາງມື້ເພິ່ນຢູ່ບໍ່ ຫຼືເພິ່ນມາຈັກໂມງນະ. ນີ້ແຫຼະ ພໍ່ແມ່ພີ່ນ້ອງ ແລ້ວກໍຢາກ ຖ້າເປັນໄປໄດ້ເນາະ ມີຜູ້ຂາຍດິນໃຫ້ຈັກລ້ານ 2 ລ້ານ 3 ລ້ານ 3 ລ້ານ 4 ລ້ານ ກໍຍັງດີເພິ່ນນະ. 4 ລ້ານນີ້ກໍປະມານ 5-6 ພັນບາດ ພໍປູກກະຕອບຢູ່ນະ ພໍ່ແມ່ພີ່ນ້ອງນະ. ທາງພຸ້ນກໍເປັນເຮືອນບ່າວສົງ ພໍ່ແມ່ພີ່ນ້ອງ ເຮືອນບ່າວສົງ ບ່າວສົງວັນທອງນະ ເອື້ອຍວັນທອງ. ບໍ່ຮູ້ວ່າເພິ່ນຢູ່ເຮືອນບໍ່ ກໍບໍ່ໄດ້ໄປຫາເພິ່ນດົນແຫຼະ. ບໍ່ມີຜູ້ໃດຢູ່ເຮືອນຊ່ວງນີ້ ພໍ່ແມ່ພີ່ນ້ອງ ສ່ວນຫຼາຍກໍໄປກ່ຽວເຂົ້າກ່ຽວນ້ຳນະ ກ່ຽວເຂົ້າກ່ຽວນ້ຳ ມັນກໍເລີຍບໍ່ມີຜູ້ໃດຢູ່ ພໍ່ແມ່ພີ່ນ້ອງ. ມັນກໍເລີຍຊິມາຫາໃຜກໍຍາກ ພໍ່ແມ່ພີ່ນ້ອງ. ສ່ວນຫຼາຍຄົນຢູ່ເຮືອນກໍຄືຄົນມີແລ້ວ ຄົນມີຢູ່ມີກິນ ສ່ວນຫຼາຍນະ. ກໍຄືວ່າແຫຼະ ຖ້າເຮົາບໍ່ໄປຫາກະມັນຍາກ ພໍ່ແມ່ພີ່ນ້ອງ. ເອົ້າ ບາດນີ້ບ່າວນົງກໍຊິຈົບພຽງເທົ່ານີ້. ມື້ນີ້ຖ່າຍແຄ່ 5 ນາທີ ພໍ່ແມ່ພີ່ນ້ອງ 5-6 ນາທີ ອີກ 2 ນາທີກໍຍັງບໍ່ຮອດ 8 ນາທີ. ແຕ່ວ່າມື້ນີ້ບ່າວນົງກໍມາຫາເຮືອນນ້ອງຢຳ ພໍ່ແມ່ພີ່ນ້ອງ ແຕ່ບໍ່ເຫັນເພິ່ນ ບໍ່ເຫັນເພິ່ນເນາະ. ສ່ວນຫຼາຍນີ້ ຄັນເວົ້າເລື່ອງດິນນີ້ ເຂົາກໍບໍ່ຢາກແບ່ງຂາຍແບບເລັກໆນ້ອຍໆ ພໍ່ແມ່ພີ່ນ້ອງກໍຄິດວ່າບໍ່ ນອກຈາກພີ່ນ້ອງກັນອີ່ຫຼີຫຼໍ ແບ່ງຂາຍໃຫ້ ຄິດວ່າລະ ສ່ຳເຂດເຮືອນເນາະ ເຂດເຮືອນຫາທີ່ດຳໆນະ ແລ້ວກໍໄປຫາຮົ້ວ ກໍຍັງດີເດ້ ພໍ່ແມ່ພີ່ນ້ອງ. ແຕ່ວ່າມັນບໍ່ມີຜູ້ໃດທີ່ຢາກຈະແບ່ງຂາຍແບບນັ້ນ ເພາະວ່າມັນມີກະໜ້ອຍນະ ພໍ່ແມ່ພີ່ນ້ອງ. ບ່າວນົງຄິດວ່າມີກະໜ້ອຍ ແຕ່ມັນບໍ່ມີຜູ້ໃດຢາກແບ່ງຂາຍວ່າຊັ້ນເຖາະ. ນີ້ບ່າວນົງມາເບິ່ງຫ້ອງນ້ຳເພິ່ນ ໂອ້ ຫ້ອງນ້ຳເພິ່ນເຮັດຈັ່ງຊີ້ ພໍ່ແມ່ພີ່ນ້ອງ. ບ່າວນົງກໍຊິມາເບິ່ງເປັນຕົວຢ່າງ. ຄັກໆໆ ເພິ່ນກໍໃສ່ເສົາຄືກັນ. ໃສ່ເສົາຄັກແນ່ຢູ່ ໃສ່ໄມ້. ອໍ ເພິ່ນເຮັດແບບນີ້. ຄັກໆ ພໍ່ແມ່ພີ່ນ້ອງ. ນີ້ແບບນີ້ ບ່າວນົງຊິເຊັບເປັນຂໍ້ມູນ. ຄັກເວີຍ ຫ້ອງນ້ຳ. ປະຕູກໍໃຫຍ່. ປູກເຮືອນອັນນີ້ມື້ໃດ? ເຮືອນໄດ້ນອນນີ້ບໍ່? ກະຄິດວ່າພໍ່ບ້ານແລ້ວວຽກ. ນີ້ເປືອຍແຕງໂມ. ເຂົາບອກວ່າອັນສ່ຽວມາແລ້ວ. ໃສ? ໄປຮັບແລ້ວ ຢ້ານອັນນັ້ນເຂົາຊື້ຂອງກິນມາ ແລ້ວກໍນັບປາກຕື່ນ. ອາເຈົ້າດອຍກະສອບ ອາເຈົ້າເຊົ້ານະ ເຊົ້າໄປມາຍາມທ່ຽງລອບໜຶ່ງກໍຂາຍແລ້ວ ແລ້ວໄປອີກ. ໂອ້ ສອງສາມເທື່ອເພິ່ນບໍ່ແຕ່ລະມື້? ຕອນເຊົ້ານີ້ກໍໄປ ຕອນເຊົ້ານີ້ໄປຂຸດ. ອັນນີ້ບໍ່ແມ່ນຫຍັງ ບໍ່ແມ່ນຫົວ. ຕອນເຊົ້ານີ້ໄປຂຸດ ຕອນທ່ຽງນີ້ມາຂາຍ. ບາງທີ ຕອນບ່າຍ ບາງທີກໍໄປຮອດໝ່ອງຂຸດຈິລໍ ບາງທີກໍຈັກແມ່ນໄປຫຼິ້ນຢູ່ໃສ ກໍບໍ່ໄດ້ໄປ ກໍມາໄປຕອນທ່ຽງ. ເອີ. ໄປຕອນເຊົ້າ.